ມີພໍ່ແມ່ພີ່ນ້ອງທາງໄທເພິ່ນບໍ່ເຊື່ອບ່າວກ້ອງເນາະ ຫຼາຍຄົນເນາະ ເລື່ອງເນາະ ວ່າຄ່າຖ່າຍບັດປະຊາຊົນນີ້ ສຳລັບຄົນທີ່ມີພໍ່ ຫຼື ແມ່ເປັນຄົນໄທ ແລ້ວບໍ່ໄດ້ແຈ້ງເກີດ ແລ້ວຈະໄປເຮັດຍ້ອນຫຼັງນີ້ ວ່າມີຄ່າໃຊ້ຈ່າຍໜ້ອຍຫຼາຍສ່ຳໃດເນາະ. ອັນນີ້ຄືຄວາມຈິງທີ່ບ່າວກ້ອງເວົ້າສູ່ພີ່ນ້ອງເພິ່ນຟັງເນາະ ເພາະວ່າເລື່ອງລາວເລື່ອງນີ້ມັນກະ 3-4 ປີຜ່ານມາແລ້ວເນາະ ພີ່ນ້ອງເນາະ. ແລ້ວຕົກມາປີກ່ອນນີ້ພີ່ນ້ອງ ທີ່ບ່າວກ້ອງໃຫ້ພໍ່ແມ່ໄປຖາມວ່າ ຖ້າໄປຖ່າຍບັດອີກນີ້ ເພິ່ນຊິຄິດລາຄາເທົ່າໃດ? ແຕ່ວ່າຕອນແລກນະ ເພິ່ນຊິເອົານຳ 30,000 ພີ່ນ້ອງ ຕອນແລກໆເລີຍເດ້ ໄປຕວດ DNA ມາແລ້ວ ລໍຜົນຕວດ DNA ແລ້ວ ໄດ້ຜົນຕວດ DNA ແລ້ວເນາະ ຄືຖືກກັບພໍ່ຫຼາຍເປີເຊັນເນາະ ພີ່ນ້ອງເນາະ. ກະຄືບ່າວກ້ອງນີ້ເປັນລູກຂອງພໍ່ 100 ເປີເຊັນເນາະ ພີ່ນ້ອງເນາະ ເພາະວ່າເຮົາມີສາຍເລືອດ DNA ຖືກກັບພໍ່ເນາະ ພີ່ນ້ອງເນາະ. ແລ້ວຜົນເລືອດກະທຸກຢ່າງອອກ ແລ້ວກະທີແລກກະວ່າເວົ້າມັນກະຊິບໍ່ແພງຫັ້ນແຫຼະ ຄິດວ່າໃນມຸມມອງທີ່ເຮົາຄິດວ່າ ພໍ່ເຮົາກະເປັນໄທແຫຼະນະ ມັນຄົງຈະບໍ່ມີຄ່າໃຊ້ຈ່າຍສູງຂະໜາດນັ້ນ ຄ່າໃຊ້ຈ່າຍກະຄົງຊິມີແຄ່ຄ່າໄປຕວດ DNA ພີ່ນ້ອງຄົງເຂົ້າໃຈປະມານນີ້ແມ່ນບໍ່ພີ່ນ້ອງ? ມື້ນີ້ບ່າວກ້ອງຈະອະທິບາຍໃຫ້ພີ່ນ້ອງຟັງໃຫ້ເຂົ້າໃຈເລີຍພີ່ນ້ອງ. ບ່າວກ້ອງກະຄິດຄືກັບພໍ່ແມ່ພີ່ນ້ອງຫັ້ນແຫຼະ ແຕ່ວ່າມັນມີຄ່າໃຊ້ຈ່າຍຄືຄ່າຮອງຮັບ ກະຄົງ ພີ່ນ້ອງຄົງຈະເຂົ້າໃຈ ເຮົາຈະໄປຫາພະຍາບານແມ່ນບໍ່ພີ່ນ້ອງ ວ່າ ແລ້ວກະຖ້າໄປຫາອັນນາຍອຳເພີນີ້ແຫຼະ ທີ່ເພິ່ນພາໄປເນາະ ພີ່ນ້ອງເນາະ ທີ່ບ່າວກ້ອງຈື່ໄດ້ ແລ້ວກະຈຳໄດ້ ທີ່ຖາມຜູ້ຫຼັກຜູ້ໃຫຍ່ເຂົາເຈົ້າຫັ້ນພີ່ນ້ອງ ທີ່ເຂົາເຈົ້າພາໄປເນາະ. ຄົນທີ່ເພິ່ນພາເຮົາໄປເຮັດນີ້ກະຄືອີກບຸກຄົນ ບຸກຄົນໜຶ່ງເນາະ ພີ່ນ້ອງເນາະ ບຸກຄົນ ບຸກຄົນໜຶ່ງ ທີ່ເຂົາເຈົ້າມີລົດມີເຮືອຫັ້ນແຫຼະ ເຂົາເຈົ້າກະພາແລ່ນພາຫຍັງ. ທີແລກກະຄິດວ່າມັນຊິເສຍແຄ່ຄ່າໄປຕວດ DNA ຂ້າງລະ 4,000 ເນາະ ທີ່ບ່າວກ້ອງໄປຕວດນະພີ່ນ້ອງ ຕວດພໍ່ຕວດລູກເນາະ ພີ່ນ້ອງເນາະ ຂ້າງລະ 4,000 ລວມເປັນ 8,000 ຕວດ ທີ່ບ່າວກ້ອງເຂົ້າໃຈ ທີ່ໄດ້ໄປເສຍມາເນາະ ພີ່ນ້ອງເນາະ ໄປຕວດຢູ່ຂອນແກ່ນເນາະ. ແລ້ວກະມາ ແລ້ວກະຢູ່ປົກກະຕິແຫຼະພີ່ນ້ອງ ຖ້າປະມານເດືອນໜຶ່ງນີ້ແຫຼະ ຜົນຕວດ DNA ອອກນີ້ ແລ້ວເຂົາເຈົ້າບອກໄປຖ່າຍບັດ ແລ້ວເພິ່ນກະບອກວ່າ ຕ້ອງຕຽມເງິນມາເດີ 30,000 ເນາະ ຕອນແລກ 30,000 ຕຽມມາໂລດ ໄດ້ເລີຍບັດປະຊາຊົນເນາະ. ບ່າວກ້ອງກະຕຳຕຶກໄປແລ້ວວ່າ 30,000 ມັນແພງໂພດ ວ່າ ຖ້າ 15,000 ຫຼື 20,000 ນີ້ ບ່າວກ້ອງຊິພໍບຸກບືນໄດ້ພີ່ນ້ອງ. ຖ້າວ່າເລື່ອງນີ້ນະ ຖ້າວ່າບ່າວກ້ອງເວົ້າເທັດ ຫຼື ເວົ້າຂີ້ລັກຂີ້ໂກງ ຂໍໃຫ້ບ່າວກ້ອງມີຄວາມເປັນໄປໂລດພີ່ນ້ອງ ມີແນວເປັນໄປໂລດ ຄືບ່າວກ້ອງເວົ້າຄວາມຈິງໃຫ້ພີ່ນ້ອງເພິ່ນຟັງ ໃຫ້ເພິ່ນຫຼາຍໆຄົນເພິ່ນເຂົ້າໃຈເນາະ. ເພາະວ່າຫຼາຍໆຄົນເພິ່ນກະມາໃຫ້ກຳລັງໃຈ ແລ້ວກະແນະນຳບ່າວກ້ອງ ບ່າວກ້ອງກະເບິດທາງໄປຄືກັນ ຢາກໄດ້ເນາະ ຢາກເປັນຄືກັນເນາະ. ແຕ່ວ່າມັນກະຕິດທີ່ເງິນຄຳເຮົາ ແຕ່ບາງຄົນເພິ່ນບອກມັນບໍ່ມີຄ່າໃຊ້ຈ່າຍຫຼາຍຂະໜາດນັ້ນດອກ ກະຄືໃນຈຸດນີ້ນະ ບ່າວກ້ອງກະຄິດຄືກັບພໍ່ແມ່ພີ່ນ້ອງເນາະ ມັນບໍ່ມີຄ່າໃຊ້ຈ່າຍຫຼາຍດອກ ແຕ່ວ່າເນາະ ພີ່ນ້ອງເນາະ ມັນມີຄ່າໃຊ້ຈ່າຍ ກະຄືຄ່າໃຊ້ຈ່າຍຂອງຄົນທີ່ເພິ່ນພາໄປນີ້ແຫຼະ ກະຂອງຄົນທີ່ເພິ່ນຢາກໄດ້ຄ່າປະກອກປາກການີ້ແຫຼະເນາະ ຄ່າລາຍສອກລາຍເຊັນ ຄ່າພາໄປ ຄ່າມີໜ້າມີຕານີ້ແຫຼະ ບ່າວກ້ອງຄິດວ່າຫັ້ນນະ ຄ່າໄປເວົ້າກັບຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ ເຂົາເຈົ້າຫັ້ນແຫຼະພີ່ນ້ອງ. ແຕ່ວ່າບ່າວກ້ອງຈຳໄດ້ວ່າເພິ່ນເວົ້າຈັ່ງຊີ້ເດີພີ່ນ້ອງເດີ ເພິ່ນວ່າເຈົ້າຫັ້ນ ມັນບໍ່ມີອີ່ຫຍັງມາຕັ້ງແຕ່ທີແລກ ເພິ່ນວ່າ ເຈົ້າຢາກມາເປັນໄທ ມັນຍາກ ມັນຕ້ອງເສຍ ຕ້ອງມີຄ່າໃຊ້ຈ່າຍສູງ ເພິ່ນວ່າຈັ່ງຊີ້ເນາະ ທີ່ບ່າວກ້ອງຈຳໄດ້ໃດ໋. ອັນນີ້ແຫຼະ ບ່າວກ້ອງກະເລີຍວ່າ ໂອ້ ເປັນແນວນີ້ເນາະວ່າ ພໍ່ເຮົາກະເປັນໄທແທ້ໆວ່າ ແມ່ໃຫຍ່ພໍ່ໃຫຍ່ກະເປັນໄທແທ້ໆ ພໍ່ໃຫຍ່ກັບແມ່ໃຫຍ່ບ່າວກ້ອງເປັນຄົນໄທແທ້ໆເນາະ. ບາງຄົນນະເພິ່ນຖາມຫານາມສະກຸນເນາະ ວ່ານາມສະກຸນອີ່ຫຍັງເນາະ ກະຄືພໍ່ບ່າວກ້ອງນີ້ ນາມສະກຸນນີ້ ທີແລກເພິ່ນປ່ຽນເປັນສອນໄຊພີ່ນ້ອງ ປ່ຽນເປັນສອນໄຊ ຂຶ້ນກັບພໍ່ໃຫຍ່ ພໍ່ໃຫຍ່ນະຢູ່ເດດອຸດົມ ພີ່ນ້ອງເອີຍ. ທີ່ບ່າວກ້ອງຈຳໄດ້ ເຄີຍໄປເຄີຍມາຕອນອາຍຸປະມານ 2 ຂວບ 3 ຂວບນີ້ແຫຼະ ແຕ່ກໍຍັງມີຄວາມຊົງຈຳ ເພາະວ່າເຮົາກໍຮູ້ຈັກຄວາມແລ້ວຊ່ວງນັ້ນນະເນາະ. ແລ້ວກໍບັດຕານີ້ພໍ່ໃຫຍ່ເສຍ ອີ່ພໍ່ລາວກໍເລີຍມາປ່ຽນເປັນວົງຕີບ. ວົງຕີບກໍຄືມາຂຶ້ນກັບແມ່ໃຫຍ່ເນາະ ມາຂຶ້ນກັບແມ່ໃຫຍ່ ກັບນາມສະກຸນແມ່ໃຫຍ່ເນາະ ພີ່ນ້ອງເນາະ. ແມ່ໃຫຍ່ນະເປັນຄົນບ້ານໜອງກຸງ ພີ່ນ້ອງເອີຍ. ແລ້ວບັດຕານີ້ລາວກໍຍ້າຍມາຢູ່ແຖວອຳເພີທີ່ຕົງຂ້າມກັບຝັ່ງລາວ ທີ່ກັບບ້ານແມ່ບ່າວກ້ອງ ຄືອຳເພີເຂມະລາດເນາະ ພີ່ນ້ອງເນາະ. ຄືວ່າແຫຼະພີ່ນ້ອງ ມັນກໍຄືມັນດົນແຮງ ກໍຄືອາຍຸບ່າວກ້ອງກໍເກືອບຈະຮອດ 30 ເນາະ 26 ປີນະ ກໍຄືກັບເພິ່ນວ່ານັ້ນແຫຼະ ມັນດົນໂພດຫັ້ນນະ. ເຈົ້າເຖິງວ່າມີລົກລາກ ແຕ່ວ່າເຈົ້າປ່ອຍມັນດົນໂພດຫັ້ນນະ ເຂົາເຈົ້າກໍວ່າຈັ່ງຊີ້. ອັນໜຶ່ງກໍເຮົາບໍ່ຮູ້ອີ່ຫຍັງຫັ້ນນະ ເພາະວ່າເຮົາກໍຄືປູໆປາໆໄປຫັ້ນນະພີ່ນ້ອງ. ເພິ່ນພາໄປໃສກໍໄປ ເພິ່ນເວົ້າຫຍັງກໍຟັງຫັ້ນນະ ອັນໃດພໍຈ່າຍກໍຈ່າຍໄປຫັ້ນນະ ເຮົາບໍ່ຮູ້. ອັນນີ້ກໍຄືຄວາມບໍ່ຮູ້ເນາະພີ່ນ້ອງເນາະ. ມື້ນີ້ກໍເວົ້າສູ່ພີ່ນ້ອງຟັງ ຄືເຫດຜົນທີ່ເພິ່ນວ່າ 30,000 ຫຼື 35,000 ຄ່າໃຊ້ຈ່າຍທີ່ຖ່າຍບັດເນາະພີ່ນ້ອງເນາະ ຖ່າຍບັດປະຊາຊົນ. ອັນນີ້ຄືຄວາມຈິງ ແຕ່ວ່າເລື່ອງນີ້ນະ ເພິ່ນບໍ່ຢາກໃຫ້ເວົ້າດອກເນາະ ແຕ່ວ່າເຮົາກໍຄົງຊິຫວັງແບບຫວັງວ່າຊິໄປຖ່າຍ ຄົງຊິບໍ່ມີແລ້ວແຫຼະ ຄວາມຄິດນະ. ຖ້າວ່າເພິ່ນຮູ້ເພິ່ນຫຍັງກະ ຄົນທີ່ເພິ່ນພາໄປເຮັດກະ ເພິ່ນກໍຄົງຈະຮູ້. ແຕ່ວ່າຄວາມຈິງນະ ບ່າວກ້ອງຊາຟັງ ບາງຄົນນະ ໄປເຮັດນະ ມັນບໍ່ມີຄ່າໃຊ້ຈ່າຍມາກຂະໜາດນີ້ເນາະ ພີ່ນ້ອງເນາະ. ແຕ່ບ່າວກ້ອງນະບໍ່ຈັກທາງໄປ ວ່າຊິໄປເລີ່ມຕົ້ນຈາກຈຸດໃດກ່ອນເນາະ. ກໍຄືອີ່ຫຍັງກໍຢູ່ນຳເຂົາເບິດນະ ຄົນທີ່ເຂົາພາໄປນະ ຄືດີເອັນອອກ ດີເອັນເອ ເຂົາກໍຢູ່ນຳເຂົາ ເພາະວ່າສົ່ງໄປຫາເຂົາຕອນ ອັນພໍ່ບ່າວກ້ອງໄປຢູ່ນຳບ້ານແມ່ ກັບໄປຢູ່ບ້ານແມ່ເນາະ ກັບມາຢູ່ຝັ່ງພີ້ຫັ້ນນະພີ່ນ້ອງ. ແລ້ວກໍອີ່ຫຍັງ ເຂົາເຈົ້າກໍສົ່ງໄປບ້ານຫັ້ນນະພີ່ນ້ອງ ໄປບ້ານທີ່ພໍ່ບ່າວກ້ອງໄປຂຶ້ນກັບທະບຽນບ້ານເພິ່ນຫັ້ນນະ ກໍເລີຍຟັງຄວາມເພິ່ນຫັ້ນນະພີ່ນ້ອງ. ເພິ່ນເປັນຜູ້ຫຼັກຜູ້ໃຫຍ່ ແລ້ວກໍເປັນຜູ້ໃຫຍ່ທີ່ ອັນບ້ານບ່າວກ້ອງເຄົາລົບຫັ້ນນະ ກໍເລີຍຟັງເພິ່ນ ອີ່ຫຍັງກໍເພິ່ນເວົ້າຫຍັງກໍເລີຍຟັງນະພີ່ນ້ອງ. ແຕ່ວ່າຄວາມເປັນຈິງເພິ່ນວ່າໃຫ້ເຂົ້າໄປໂຕຈັງຫວັດ ແລ້ວກໍໄປແຈ້ງໄປຫຍັງຫັ້ນນະ. ບາງຄົນຜູ້ໃຫຍ່ເພິ່ນ ຄືຜູ້ໃຫຍ່ເພິ່ນເຂົ້າມາຄອມເມັນ ເພິ່ນໃຫ້ເຂົ້າໄປຖາມ ໄປສອບຖາມຢູ່ອຳເພີເນາະ. ອັນນີ້ກໍຢາກ ເຄີຍໄປແລ້ວພີ່ນ້ອງ ເຄີຍໄປເທື່ອໜຶ່ງແລ້ວ ຄົນທີ່ເຂົາພາໄປເຂົາຮູ້ ບັດນີ້ເຂົາມາຮ້າຍ ບັດນີ້ ກໍເລີຍແບບຢ້ານຜິດໃຈເຂົາ ເຂົາກໍເປັນຜູ້ໃຫຍ່ແດ່ ກໍເລີຍຢ້ານຜິດໃຈເຂົາ ກໍເລີຍບໍ່ໄປນະພີ່ນ້ອງ. ກໍເລີຍອົດສາສູ້ເອົາ ຫາເງິນມາເຮັດເອົາ ຄັນວ່າຢາກໄດ້ ຖ້າມີໂອກາດເນາະພີ່ນ້ອງເນາະ. ຖ້າວ່າມີຄົນພາໄປ ຢາກໄປພີ່ນ້ອງ ຢາກໄປ ແຕ່ວ່າບໍ່ຢາກໃຫ້ໄປຂັດໃຈເຂົາຫັ້ນນະ ຢາກອະທິບາຍໃຫ້ເພິ່ນຟັງ. ແຕ່ກ່ອນເຖົ້າແກ່ບ່າວກ້ອງ ຫຼືເຈົ້ານາຍບ່າວກ້ອງຢູ່ຝັ່ງໄທ ເພິ່ນຈະເຮັດໃຫ້ບ່າວກ້ອງເນາະ ເພິ່ນຢາກໃຫ້ບ່າວກ້ອງຢູ່ສະດວກສະບາຍ ເພິ່ນກໍໂທຖາມຫາທີມງານເພິ່ນເນາະ ໄປໂທຖາມນາຍອຳເພີ ນາຍອຳເພີທີ່ຢູ່ຂອງບ່າວກ້ອງນະ ທີ່ຄືຂຶ້ນທະບຽນບ້ານນະພີ່ນ້ອງ. ແລ້ວເພິ່ນ ເຈົ້ານາຍບ່າວກ້ອງກໍເລີຍຖາມທຸກຢ່າງທຸກແນວ ມີຊື່ບຸກຄົນ ບຸກຄົນນີ້ບໍ່ຂຶ້ນ ມີຊື່ຂອງພໍ່ທ້າວນີ້ ນາງນີ້ບໍ່ຂຶ້ນໃນນີ້ ເພິ່ນຈະຕວດເຫັນເບິດນະພີ່ນ້ອງ. ທີ່ບ່າວກ້ອງຟັງເຈົ້ານາຍ ເພາະວ່າເຈົ້ານາຍບ່າວກ້ອງເປັນທະນາຍເນາະ ເພິ່ນເປັນທະນາຍພີ່ນ້ອງ ທີ່ບ່າວກ້ອງໄປຢູ່ນຳເພິ່ນແຕ່ກ່ອນ ແລ້ວເພິ່ນກໍຢາກເຮັດໃຫ້ສູ່ຢ່າງສູ່ແນວ. ບັດຕານີ້ຄົນທີ່ອັນພາໄປເຮັດຮູ້ ບັດຕານີ້ ໂອ້ ໂທຮ້າຍພໍ່ແມ່ບ່າວກ້ອງ ຊິວ່າບໍ່ ຈົນເບິດຄຳ ຊິວ່າ ຢ່າເດີ ພໍ່ບ່າວກ້ອງກໍເລີຍໂທມາບອກ ແມ່ບ່າວກ້ອງກໍເລີຍໂທບອກ ຢ່າເດີ ຢ່າໄປສໍ້ ຢ່າໄປສົນເດີ ເພິ່ນວ່າ ຢ່າໄປຄິດຈະຖ່າຍອີກເດີ ຄັນຊິຖ່າຍກໍໃຫ້ເຂົາພາໄປ ຢ້ານຜິດໃຈເຂົາ ອີ່ພໍ່ກໍວ່າຈັ່ງຊີ້. ກໍເລີຍຢຸດເນາະພີ່ນ້ອງ ບ່າວກ້ອງກໍເລີຍຢຸດ ກໍເລີຍບອກເຈົ້ານາຍ ຂໍໂທດເຈົ້ານາຍຢ່າງໃຫຍ່ແລ້ວ ບ່າວກ້ອງກໍໄດ້ເນາະ. ທີແລກປົກກະຕິມັນບໍ່ໄດ້ແພງຂະໜາດນັ້ນເນາະພີ່ນ້ອງເນາະ. ຄືຊຸມື້ນີ້ ຍາດຕິພີ່ນ້ອງບ່າວກ້ອງບາງຄົນເນາະ ທີ່ເຂົາມີພໍ່ເປັນໄທ ຫຼືແມ່ເປັນໄທ ເຂົາໄປຖ່າຍຢູ່ກຸງເທບ ມັນກໍເບິດບໍ່ໄດ້ຫຼາຍຂະໜາດນັ້ນພີ່ນ້ອງເອີຍ. ແຕ່ວ່າບ່າວກ້ອງຖືກຕອນຊວຍ ຖືກຕອນທີ່ ເຂົາເວົ້າ ກໍເລີຍເຊື່ອເຂົາຫັ້ນແຫຼະພີ່ນ້ອງ. ບ່າວກ້ອງກໍແນວບໍ່ຮູ້ເນາະ ກໍບໍ່ເປັນຫຍັງພີ່ນ້ອງເອີຍ. ເອົາ ພີ່ນ້ອງ ຂອບຄຸນຫຼາຍໆ ຂອບໃຈຫຼາຍໆ ທີ່ໃຫ້ການຕິດຕາມຮັບຊົມບ່າວກ້ອງ ໃຫ້ກຳລັງໃຈບ່າວກ້ອງເນາະພີ່ນ້ອງເນາະ. ຂອບຄຸນຫຼາຍໆ ຄັບ.